ຂົ້າໄປຫ້ອງຫົວໜ້າແລ້ວເນາະ. ກອນ ອ້າຍວ່າມັນເຖິງເວລາແລ້ວທີ່ເຈົ້າຕ້ອງໄດ້ມີຄວາມຮັບຜິດຊອບ ແລະ ຈິງຈັງກັບວຽກໃຫ້ມັນຫຼາຍຂຶ້ນກວ່ານີ້. ຍິນດີນຳເດີ້ ຮອງ ຜອ ຄົນໃໝ່. ໃຜຈະຮູ້ວ່າ ທຸກຄວາມກ້າວໜ້າຂອງຊີວິດ ມັກຈະມີຜູ້ຍິງຄົນນີ້ ທີ່ຄອຍຄຽງຂ້າງຂ້ອຍຢູ່ສະເໝີ. ຮັລໂຫຼ ເຈົ້າເຮັດຫຍັງຢູ່? ເຮັດວຽກຮຽນໜ້ອຍໜຶ່ງ. ມີຫຍັງບໍ່ກອນ? ຕອນແລງຂ້ອຍຊິພາເຈົ້າໄປກິນຫຍັງແຊບໆເດີ້. ມາແປກແທ້ມື້ນີ້. ໃນທຸກໆເຊົ້າ, ຂ້ອຍກໍຮູ້ສຶກລຳຄານໃນຄວາມຂະຫຍັນຂອງລາວ, ທັງທີ່ແມ່ນເວລານອນຂອງຂ້ອຍ ແລະ ບາງເທື່ອ ລາວກໍມາຫຍຸ້ງກັບເຄື່ອງໃຊ້ຂອງຂ້ອຍຫຼາຍຈົນເກີນໄປ. ບາງຄັ້ງ, ຂ້ອຍກໍຢາກມີເວລາອອກໄປກິນເຂົ້າກັບໝູ່. ແນວກິນກໍບໍ່ແຊບ, ວຽກເມື່ອຍກໍເມື່ອຍ. ແລະ ລາວຈະຮູ້ບໍ່ວ່າ ໃນແຕ່ລະມື້ຂ້ອຍຕ້ອງເຈີກັບຄວາມກົດດັນຫຍັງມາແດ່? ບາງຄັ້ງຂ້ອຍກໍຢາກພັກຜ່ອນໂດຍບໍ່ຕ້ອງມີໃຜມາກວນໃຈ ແລະ ກໍບໍ່ຢາກເສຍເວລາມານັ່ງລໍຖ້າກັບເລື່ອງເລັກໆນ້ອຍໆຂອງລາວ. ແຕ່ໃຜຈະຮູ້ວ່າ ທຸກສິ່ງທຸກຢ່າງທີ່ລາວເຮັດມານັ້ນ ແມ່ນເພື່ອຕົວຂອງຂ້ອຍເອງ. ແລະ ມື້ນີ້ ຂ້ອຍຕ້ອງໄດ້ເຮັດສິ່ງໃດສິ່ງໜຶ່ງເພື່ອຕອບແທນລາວ. ແລະ ນີ້ຄືຂອງຂວັນພິເສດສຳລັບຄົນທີ່ຢູ່ຄຽງຂ້າງຂ້ອຍຕະຫຼອດມາ. ແລະ ຂ້ອຍຢາກໃຫ້ທຸກຄົນຮູ້ວ່າ ຜູ້ຍິງຄົນນີ້ແຫຼະ ທີ່ຢູ່ເບື້ອງຫຼັງທຸກຄວາມສຳເລັດຂອງຂ້ອຍ. ມີນາ, ຂອບໃຈເດີ້ ທີ່ເຈົ້າເຂົ້າມາເປັນທຸກຢ່າງໃນຊີວິດຂອງຂ້ອຍ. ຂ້ອຍມີທຸກມື້ນີ້ກໍເພາະເຈົ້າ. ບໍ່ເປັນຫຍັງ. ທີ່ຂ້ອຍເຮັດທຸກສິ່ງທຸກຢ່າງໃນທຸກມື້ນີ້ ກໍເພື່ອຊີວິດຂອງເຮົາສອງຄົນ. ແລະ ນີ້ຄືຜູ້ຍິງທີ່ຢູ່ເບື້ອງຫຼັງທຸກຄວາມກ້າວໜ້າ, ຄົນທີ່ຢູ່ຄຽງຂ້າງຂ້ອຍທຸກຊ່ວງເວລາ, ທັງຍາມທຸກ ແລະ ຍາມສຸກ, ຄົນທີ່ເຮັດໜ້າທີ່ພັນລະຍາທີ່ດີ ແລະ ເຮັດໜ້າທີ່ທຸກຢ່າງໃຫ້ກັບຂ້ອຍ. ຂ້ອຍເຫັນຢູ່ໃນຖົງຄອມເຈົ້ານີ້ເດກອນ, ໃຫ້ຂ້ອຍເອົາໄປສົ່ງໃຫ້ເລີຍບໍ່? ເຈົ້າບໍ່ມາສົ່ງກໍໄດ້, ເພາະວ່າປຶ້ມບັນຊີນັ້ນຂ້ອຍຕັ້ງໃຈເປີດໃຫ້ເຈົ້າ ເພື່ອແທນຄຳຂອບໃຈທີ່ເຈົ້າຢູ່ຄຽງຂ້າງຂ້ອຍຕະຫຼອດມາ. ຂ້ອຍມີຫຍັງຊິບອກເຈົ້າ. ຫືມ? ຂ້ອຍໄດ້ເລື່ອນຕຳແໜ່ງເປັນຮອງ ຜອ ແລ້ວເດີ້. ແລ້ວທ່ານເດ ໄດ້ຕອບແທນຄວາມຫ່ວງໃຍໃຫ້ກັບຜູ້ຍິງທີ່ຢູ່ເບື້ອງຫຼັງຄວາມກ້າວໜ້າຂອງທ່ານແລ້ວຫຼືຍັງ? ມາລະ. ເຮັດວຽກເມື່ອຍບໍ່? ໃຫ້ພວກເຮົາເປັນສ່ວນໜຶ່ງໃນການເຕີມເຕັມຊີວິດຂອງທ່ານ ດ້ວຍຮັກ ແລະ ຄວາມຫ່ວງໃຍ ຈາກທະນາຄານພັດທະນາລາວ LDB Bank ມິດທີ່ດີຢູ່ຄຽງຂ້າງທ່ານ, ການຮ່ວມທຶນແບບຍືນຍົງ.